ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນທີ 11 ພະຈິກ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊິ່ງມື້ນີ້ກໍເປັນມື້ທີສອງຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາຊຸດທີ 9 ເຊິ່ງມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ. ທຳອິດນີ້ໄປທີ່ສະມາຊິກສະພາແຫ່ງຊາດສະເໜີລັດຖະບານເລັ່ງດ່ວນແຜນການກໍ່ສ້າງ ແລະ ປັບປຸງເສັ້ນທາງທົ່ວປະເທດ, ສືບຕໍ່ແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດສັງຄົມ ດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ສຳລັບມື້ວັນທີ 11 ພະຈິກ 2025 ນີ້ ກໍເປັນມື້ທີສອງໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9. ໃນພາກເຊົ້ານີ້ ບັນດາທ່ານສະມາຊິກສະພາແຫ່ງຊາດແມ່ນໄດ້ສຸມໃສ່ໃນການປະກອບສ່ວນຄຳຄິດຄຳເຫັນຕໍ່ກັບບົດລາຍງານຂອງລັດຖະບານໃນຫຼາຍບັນຫາທີ່ສຳຄັນ, ພ້ອມທັງໄດ້ສະເໜີໃຫ້ລັດຖະບານນັ້ນສຸມໃສ່ການແກ້ໄຂບັນຫາທີ່ສຳຄັນ, ໂດຍສະເພາະກໍແມ່ນສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ປາກົດການຫຍໍ້ທໍ້ໃນສັງຄົມ, ຄວາມຍຸຕິທຳໃນສັງຄົມ, ຊີວິດການເປັນຢູ່ຂອງປະຊາຊົນ ແລະ ອື່ນໆ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 11 ພະຈິກນີ້, ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມໃສ່ປະກອບຄຳຄິດເຫັນໃສ່ກັບບົດລາຍງານຂອງລັດຖະບານໃນຫຼາຍບັນຫາທີ່ສຳຄັນ. ໂດຍລວມແລ້ວກໍໄດ້ເຫັນດີເປັນເອກະພາບຕໍ່ກັບທິດທາງແຜນການ ແລະ ສະແດງຄວາມຊົມເຊີຍຕໍ່ກັບຜົນງານທີ່ລັດຖະບານຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງສະເໜີໃຫ້ລັດຖະບານສຸມໃສ່ແກ້ໄຂບາງບັນຫາສຳຄັນ, ໂດຍສະເພາະກໍແມ່ນສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ປາກົດການຫຍໍ້ທໍ້ໃນສັງຄົມ, ຄວາມຍຸຕິທຳໃນສັງຄົມ, ຊີວິດການເປັນຢູ່ຂອງປະຊາຊົນ ແລະ ອື່ນໆ. ທ່ານ ບຸນລ້ວນ ຊົມສີຫາປັນຍາ ສະມາຊິກສະພາແຫ່ງຊາດ ເຂດ 7 ແຂວງໄຊຍະບູລີ ໄດ້ສະເໜີໃຫ້ລັດຖະບານເບິ່ງຄືນໃນການກຳນົດການພັດທະນາທີ່ມີຜົນກະທົບຕໍ່ຊັບພະຍາກອນທຳມະຊາດ, ສ້າງຄວາມບໍ່ພໍໃຈຕໍ່ກັບການດຳລົງຊີວິດຂອງປະຊາຊົນທີ່ກໍ່ໃຫ້ເກີດມີປາກົດການຫຍໍ້ທໍ້ຕ່າງໆ, ເບິ່ງຄືນການກຳນົດແຜນການໃຫ້ຈະແຈ້ງ, ເໝາະສົມຕາມທິດທາງສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ບັນຫາສຳຄັນເລັ່ງດ່ວນແມ່ນສະເໜີໃຫ້ພັດທະນາພື້ນຖານໂຄງລ່າງ, ການກໍ່ສ້າງ ແລະ ປັບປຸງເສັ້ນທາງ, ຟື້ນຟູພື້ນທີ່ທຳການຜະລິດທີ່ຖືກທຳລາຍຈາກໄພທຳມະຊາດ, ແກ້ໄຂການຜະລິດກະສິກຳທີ່ເປັນໄພທຳມະຊາດ ແລະ ອື່ນໆ. ໃນສະພາບປັດຈຸບັນ ແລະ ອີກ 5 ປີ, ບໍ່ວ່າປັດຈຸບັນດອກ, ໃຫ້ແກ້ໄຂ, ເລັ່ງແກ້ໄຂເສັ້ນທາງຄົມມະນາຄົມ ໃຫ້ເຊື່ອມຈອດເຊື່ອມໂຍງໄດ້ ເກືອບວ່າປົກກະຕິຫັ້ນແຫຼະໄປ ໃນເສັ້ນທາງຫຼວງແຫ່ງຊາດທັງໝົດ. ໃຜກະຈົ່ມເລື່ອງທາງນີ້ເນາະ, ບັນຫາເນາະ. ອັນນີ້ຕ້ອງຮີບຮ້ອນ ບວກກັບການຟື້ນຟູຄືນພື້ນທີ່ການຜະລິດທີ່ຖືກຜົນກະທົບຈາກໄພພິບັດທຳມະຊາດໃນມໍ່ໆຫວ່າງມານີ້ເນາະ ແລະ ຮີບຮ້ອນແກ້ໄຂການລົງທຶນທີ່ເປັນການທຳລາຍທຳມະຊາດ, ປ່າໄມ້ເນາະ, ທີ່ດິນນີ້ໃຫ້ໄດ້ໂດຍພື້ນຖານໃນປີ 2026 ໄດ້ບໍ່ເນາະ ແລະ ຫຼີກລ່ຽງການຊົມໃຊ້ຊັບພະຍາກອນທຳມະຊາດແບບຟຸມເຟືອຍເນາະ, ຫຼີກລ່ຽງການສະໜັບສະໜູນການຜະລິດກະສິກຳທີ່ເປັນການທຳລາຍທຳມະຊາດ. ເຊັ່ນ ຢູ່ໃນນີ້ກໍໄດ້ລະບຸໄວ້ວ່າ ຜະລິດສາລີມັນຕົ້ນ ແຂວງໄຊຍະບູລີກໍຜະລິດຢູ່ຫັ້ນ. ເຮົາວ່າແຂວງໄຊຍະບູລີນີ້ເຂົາບໍ່ປູກແລ້ວ, ສາລີດິນມັນເສື່ອມໂຊມແລ້ວ, ຖືກໄຖເບິດແລ້ວ. ມັນຕົ້ນກໍຫົວນ້ອຍເຂົ້ານ້ອຍເຂົ້າແລ້ວ, ບໍ່ແມ່ນຫົວ ເປັນຮາກເດ້. ເພາະມັນເປັນພູພຽງແລ້ວພາກັນໄຖເດ້. ດິນເຊາະເຈື່ອນ ມີແຕ່ຫີນເດນີ້ ແລ້ວນັ້ນໄປບຸກລຸກ, ບຸກລຸກຫຍັງ? ບຸກລຸກປ່າແຫຼ່ງນ້ຳ, ບຸກລຸກດິນສະຫງວນຂອງເມືອງຂອງແຂວງ ແລ້ວເຮັດລາມໄປເລີຍ. ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ໃຫ້ປາກົດຜົນເປັນຈິງນັ້ນ, ແມ່ນມີຫຼາຍປັດໄຈທີ່ສຳຄັນ ແລະ ມີຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່ ເປັນຕົ້ນກໍແມ່ນການຈັດສັນທຶນຮອນໃນການຈັດຕັ້ງປະຕິບັດ. ທ່ານ ສຸກສະຫວັນ ໄຊສົມບັດ ສະມາຊິກສະພາແຫ່ງຊາດ ເຂດ 13 ແຂວງສະຫວັນນະເຂດ ໄດ້ສະເໜີໃຫ້ລັດຖະບານເຫັນຄວາມສຳຄັນໃນການພັດທະນາຊັບພະຍາກອນມະນຸດ, ການພັດທະນາຊົນນະບົດໃຫ້ມີຄວາມເຂັ້ມແຂງ ແລະ ສືບຕໍ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມ. ອີງໃສ່ໂຮງຮຽນເຕັກນິກວິຊາຊີບຢູ່ໃນປະເທດຂອງເຮົານີ້ ກໍຖືວ່າກໍຍັງອ່ອນເດ້ທ່ານປະທານເນາະ, ບໍ່ມີງົບ ບໍ່ມີຫຍັງໄດ້ຊິມາສົ່ງເສີມໃຫ້ເຂົາເຈົ້າໄດ້ຮຽນຕິດພັນກັບເຕັກໂນໂລຊີຫຍັງທີ່ວ່າມັນກຳລັງເຮັດກິດຈະກຳຫຍັງຢູ່ໃນບ້ານເຮົານີ້ນະ. ນັກຮຽນເຮົານີ້ຄວນເຂົ້າໄປສຳຜັດແຕ່ເບື້ອງຕົ້ນ. ແລ້ວກະຄັນວ່າພວກທ່ານຢາກມາລົງທຶນກໍລົງ, ແຕ່ວ່າໃຫ້ບຸລິມະສິດແກ່ການສ້າງສີມືແຮງງານນີ້. ອັນນີ້ເຮົາພັດວ່າຢ້ານ, ແຕ່ວ່າບໍ່ເປັນການດຶງດູດນັກລົງທຶນ. ຂ້າພະເຈົ້າວ່າແນວໃດກໍມັນຊັບໃນດິນສິນໃນນ້ຳນະ, ບໍ່ແຮ່ປ່າໄມ້ຫຍັງຕ່າງໆ ມັນເປັນຂອງປະເທດຊາດພວກເຮົາຢູ່ແລ້ວ, ພວກເຮົາມີສິດກຳນົດ. ຖ້າວ່າເຈົ້າພໍໃຈ ເຈົ້າຍິນດີກໍຍິນດີ ໃຫ້ເຈົ້າມາລົງທຶນ, ແຕ່ເຈົ້າຕ້ອງໃຫ້ບຸລິມະສິດກັບສີມືແຮງງານ ຫຼືວ່າຊາວໜຸ່ມລູກຫຼານຂອງພວກເຮົານີ້ແຫຼະ. ອັນນີ້ພວກເຮົາມາແລ້ວ ມັນມາໂທດກັນ ແຕ່ວ່າບໍ່ມີສີມື. ໂອ້ ມັນກໍແມ່ນລະ ຂອງເຮົາກໍບໍ່ໄດ້ໃຫ້ຄວາມສຳຄັນໃນການສ້າງສີມືແກ່ອັນນັ້ນ ນັກຮຽນເຮົານະ ນັກຮຽນວິຊາຊີບເນາະ ທ່ານປະທານເນາະ. ພ້ອມນີ້ຍັງມີສະມາຊິກສະພາແຫ່ງຊາດຫຼາຍທ່ານກໍໄດ້ສະເໜີໃຫ້ປັບປຸງກົງຈັກໃຫ້ກະທັດຮັດ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມຮັດກຸມ ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ ເພື່ອເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມທີ່ເຄົາລົບ, ສຳລັບພາກບ່າຍນີ້ຈະເປັນການສືບຕໍ່ໃນການປະກອບສ່ວນຄຳຄິດເຫັນຕໍ່ກັບບົດລາຍງານຂອງລັດຖະບານ ກ່ຽວກັບແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ. ສ່ວນຄວາມຄືບໜ້າຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ບຸນໜອມ ແພງສະໄໝ ຖ່າຍພາບ, ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ. ຂອບໃຈໂຄສົກພັນງາ ສຸທິພົງ ຈາກການລາຍງານທີ່ສະພາແຫ່ງຊາດ. ໄປຕໍ່ທີ່ພົນຕີ ສາຍໃຈ ກົມມະສິດ ຮຽກຮ້ອງໃຫ້ທຸກພາກສ່ວນຮັກສາຄວາມສະຫງົບ, ຮັບປະກັນໄດ້ການສະເຫຼີມສະຫຼອງວັນຊາດ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຄະນະຊີ້ນຳລະດັບຊາດ ໃນການປ້ອງກັນຄວາມສະຫງົບປອດໄພ, ໃນການກະກຽມກ້ອນກຳລັງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ເພື່ອຮັບປະກັນໃຫ້ແກ່ການກະກຽມ ແລະ ການຈັດຕັ້ງພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໃຫ້ເຕັມໄປດ້ວຍບັນຍາກາດຟົດຟື້ນ, ມ່ວນຊື່ນ, ກາຍເປັນປາງບຸນໃຫຍ່ຂອງປວງຊົນລາວທັງຊາດ, ມີຜົນສຳເລັດຢ່າງຈົບງາມ ແລະ ມີຄວາມສະຫງົບປອດໄພນັ້ນ, ສຳລັບກຳລັງ ປກສ ແມ່ນໄດ້ມີແຜນລວມ ແລະ ແຜນສະເພາະໃນການຊີ້ນຳບັນດາກຳລັງຫຼວງ, ກຳລັງທ້ອງຖິ່ນ, ຂອບເຂດທົ່ວປະເທດ, ຈັດຕັ້ງກຳລັງເຄື່ອນໄຫວຮັກສາຄວາມສະຫງົບປອດໄພຕາມບໍລິເວນຊາຍແດນ, ໂດຍມີການປະສານສົມທົບແໜ້ນກັບກຳລັງ ປກສ ເປັນໄລຍະ. ເວົ້າສະເພາະຢູ່ເຂດໃຈກາງ ກໍໄດ້ມີການຈັດວາງກຳລັງສົມທົບກັບກຳລັງ ປກສ ແລະ ອົງການປົກຄອງນະຄອນຫຼວງວຽງຈັນ ເຄື່ອນໄຫວລາດຕະເວນຕະຫຼອດ 24 ຊົ່ວໂມງ ແລະ ຫັນເຂົ້າສູ່ພາວະເພີ່ມທະວີ ແລະ ຂໍຢັ້ງຢືນວ່າ ການຮັກສາຄວາມສະຫງົບແມ່ນຄວາມຮັບຜິດຊອບລວມຂອງທົ່ວສັງຄົມ, ໂດຍສະເພາະແມ່ນສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຈະໃຫ້ມີຄວາມສະຫງົບ ແລະ ປອດໄພສູງສຸດ. ສະນັ້ນ, ສຳລັບກຳລັງປ້ອງກັນຊາດ, ພວກເຮົາໄດ້ມີແຜນລວມເນາະ ແລະ ມີແຜນສະເພາະ. ສຳລັບແຜນລວມນີ້ ແມ່ນໄດ້ດຳເນີນການຈັດຕັ້ງປະຕິບັດການ, ສ້າງແຜນການ ແລະ ຈັດຕັ້ງກຳລັງເຄື່ອນໄຫວ ກວດກາຮັກສາຄວາມສະຫງົບຢູ່ພາຍໃນ ຕາມບໍລິເວນຊາຍແດນ ແລະ ສຳຄັນ ເພື່ອພວກເຮົາໄດ້ມີການປະສານສົມທົບລະຫວ່າງສອງກຳລັງຂອງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບເປັນໄລຍະ. ນອກຈາກນີ້ກໍໄດ້ປະສານສົມທົບກັບອົງການປົກຄອງທ້ອງຖິ່ນ ເມື່ອເກີດສະພາບຢູ່ບ່ອນໃດ ແລະ ແມ່ນຕ້ອງແກ້ສະພາບຢູ່ບ່ອນນັ້ນ. ອັນນີ້ແມ່ນຂົງເຂດການປ້ອງກັນຊາດ ປ້ອງກັນຄວາມສະຫງົບ. ສຳລັບແຜນສະເພາະໃນການຈັດຕັ້ງຮັກສາຄວາມສະຫງົບ ຄວາມປອດໄພ ໃຫ້ແກ່ການກະກຽມການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້, ພວກຂ້າພະເຈົ້າກໍໄດ້ມີການຊີ້ນຳກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນໃນຂອບເຂດທົ່ວປະເທດ, ເວົ້າລວມນະ ເວົ້າສະເພາະແມ່ນຢູ່ເຂດໃຈກາງ ກໍໄດ້ມີການຈັດວາງກຳລັງເນາະ ໂດຍໄດ້ມີການປະສານສົມທົບແໜ້ນກັບກຳລັງປ້ອງກັນຄວາມສະຫງົບ ແລະ ອົງການປົກຄອງນະຄອນຫຼວງວຽງຈັນ. ໂອກາດນີ້ ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ລວມເຖິງປະຊາຊົນລາວບັນດາເຜົ່າ, ຊາວຕ່າງປະເທດທີ່ອາໄສຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອງໄດ້ເອົາໃຈໃສ່ຢ່າງຕັ້ງໜ້າປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນຕົ້ນແມ່ນ ຮັກສາຄວາມສະຫງົບພາຍໃນເຮືອນຊານບ້ານຊ່ອງ, ສຳນັກງານອົງການ ແລະ ສະຖານທີ່ສຳຄັນຕ່າງໆ ທີ່ຢູ່ໃນຄວາມຮັບຜິດຊອບຂອງຕົນເອງ ແລະ ສ່ວນລວມ, ເຊິ່ງມັນເປັນໜ້າທີ່ຂອງທຸກຄົນທີ່ຕ້ອງເປັນເຈົ້າການເຄື່ອນໄຫວ, ເກັບກຳສະພາບການຕ່າງໆໃນຂອບເຂດຮັບຜິດຊອບຂອງຕົນຕະຫຼອດເວລາ, ເພື່ອພ້ອມກັນສະກັດກັ້ນ ແລະ ແກ້ໄຂສະພາບການທີ່ອາດຈະເກີດຂຶ້ນ, ເຊິ່ງອາດຈະສ້າງຄວາມເສຍຫາຍຕໍ່ຊີວິດ, ຊັບສິນຂອງທຸກຄົນ ແລະ ອາດສົ່ງຜົນກະທົບຕໍ່ຊື່ສຽງຂອງປະເທດລາວເຮົາ. ດັ່ງນັ້ນ, ທຸກຄົນຕ້ອງເປັນຫູເປັນຕາຊ່ວຍກັນ ເພື່ອແນໃສ່ເຮັດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ແລະ ງານມະຫະກຳກິລາແຫ່ງຊາດຄັ້ງນີ້ ເຕັມໄປດ້ວຍຄວາມສາມັກຄີອັນແໜ້ນແຟ້ນຂອງປວງຊົນລາວທັງຊາດ, ທັງຮັບປະກັນໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນວັນທີ 11 ພະຈິກ 2025 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປະກາດແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ໂດຍພາຍໃຕ້ການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ. ໃນພິທີ, ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 215/ປປທ ລົງວັນທີ 4 ພະຈິກ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ຄື ທ່ານນາງ ພອນທິບ ສາວະລີ ຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ ຂຶ້ນເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ນອກຈາກນີ້ ຍັງໄດ້ປະກາດການສັບຊ້ອນ ແລະ ແຕ່ງຕັ້ງຫົວໜ້າກົມຈັດຕັ້ງພະນັກງານ ແລະ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຄົນໃໝ່. ໃນໂອກາດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ໃຫ້ທິດຊີ້ນຳຕໍ່ບັນດາທ່ານທີ່ໄດ້ຮັບຕຳແໜ່ງໃໝ່, ໂດຍເນັ້ນໃຫ້ສືບຕໍ່ເພີ່ມທະວີກຳລັງແຮງ ແລະ ສຸມສະຕິປັນຍາເຂົ້າໃນການປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ແລະ ເພີ່ມທະວີກຳລັງແຮງຄວາມສາມັກຄີພາຍໃນ, ຄວາມເປັນແບບຢ່າງນຳໜ້າໃນການຊີ້ນຳນຳພາ, ເດັດຂາດໃນການປະຕິບັດໜ້າທີ່ວຽກງານ ບົນຫຼັກການເຮັດວຽກເປັນໝູ່ຄະນະ ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ວຽກງານໄອຍະການໃນໄລຍະໃໝ່. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ພະນັກງານຫຼັກແຫຼ່ງ, ການນຳພັກທຸກຂັ້ນ ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນການຊີ້ນຳນຳພາ ແລະ ຈັດຕັ້ງປະຕິບັດໜ້າທີ່ວຽກງານທີ່ພັກລັດມອບໝາຍໃຫ້, ໂດຍສະເພາະການນຳພາຈັດຕັ້ງປະຕິບັດວຽກງານຕິດຕາມກວດກາ, ປະຕິບັດ ແລະ ເຄົາລົບກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານຕັດສິນໃຫ້ໄດ້ຮັບຜົນສຳເລັດ. ໄປຕໍ່ທີ່ກອງປະຊຸມຄົ້ນຄວ້າວິທະຍາສາດເພື່ອພັດທະນາສຸຂະຂອງໄວໜຸ່ມ ARD ຄັ້ງທີ 12 ຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ມາຍຟອງ ມາຍຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ. ຈຸດປະສົງຂອງກອງປະຊຸມ ເພື່ອເປັນເວທີໃຫ້ນັກຄົ້ນຄວ້າອາວຸໂສ ແລະ ໜຸ່ມນ້ອຍ, ບຸກຄະລາກອນທາງການແພດ, ຜູ້ກຳນົດນະໂຍບາຍ ແລະ ຄູ່ຮ່ວມພັດທະນາທັງພາຍໃນປະເທດ ແລະ ຕ່າງປະເທດ ໃຫ້ໄດ້ແລກປ່ຽນປຶກສາຫາລື ແລະ ແບ່ງປັນປະສົບການ ກ່ຽວກັບບັນຫາ ແລະ ສິ່ງທ້າທາຍທາງດ້ານສຸຂະພາບ ແລະ ການພັດທະນາໄວໜຸ່ມໃນປີນີ້. ກອງປະຊຸມແມ່ນຈັດຂຶ້ນພາຍໃຕ້ຫົວຂໍ້ ອຸປະສັກ ແລະ ສິ່ງທ້າທາຍໃນການພັດທະນາສຸຂະພາບໄວໜຸ່ມ, ຄວາມພິການ, ຄວາມສະເໝີພາບລະຫວ່າງຍິງຊາຍ, ສຸຂະພາບທາງເພດ ແລະ ສຸຂະພາບຈະເລີນພັນ ເພື່ອບັນລຸເປົ້າໝາຍແຜນງານໃນປີ 2030 ແລະ ລະບົບນິເວດ. ມີຜູ້ເຂົ້າຮ່ວມເຊິ່ງເປັນຜູ້ຕາງໜ້າຈາກພາກສ່ວນຕ່າງໆຂອງລັດຖະບານ, ບັນດາກະຊວງ ແລະ ອົງການອ້ອມຂ້າງກະຊວງ, ມະຫາວິທະຍາໄລ, ສະຖາບັນຄົ້ນຄວ້າ, ສະມາຄົມຄົນພິການ, ອົງການຈັດຕັ້ງສາກົນປະຈຳລາວ ແລະ ຄູ່ຮ່ວມງານດ້ານການພັດທະນາສຸຂະພາບຈາກຫຼາຍປະເທດທົ່ວໂລກໄດ້ເຂົ້າຮ່ວມ ທັງແບບເຊິ່ງໜ້າ ແລະ ອອນລາຍ. ສາດສະດາຈານປະລິນຍາເອກ ມາຍຟອງ ມາຍຊາຍ ໄດ້ກ່າວເຖິງຄວາມສຳຄັນໄວໜຸ່ມ, ເຊິ່ງແມ່ນໄລຍະຫັນປ່ຽນທີ່ສຳຄັນຈາກໄວເດັກໄປສູ່ການເປັນຜູ້ໃຫຍ່, ເຊິ່ງເປັນໄລຍະທີ່ມີການປ່ຽນແປງທາງດ້ານຮ່າງກາຍ, ສະຕິປັນຍາ ແລະ ສັງຄົມເຊິ່ງກັນແລະກັນ ແລະ ຮຽກຮ້ອງໃຫ້ພວກເຮົາເອົາໃຈໃສ່ ແລະ ປົກປ້ອງຢ່າງຈິງຈັງ. ໃນ ສປປ ລາວ, ຊາວໜຸ່ມທີ່ມີອາຍຸ 10 ຫາ 24 ປີ ກວມເອົາ 30 ສ່ວນຮ້ອຍຂອງພົນລະເມືອງທັງໝົດ. ແນວໃດກໍຕາມ, ພວກເຮົາຕ້ອງຍອມຮັບຄວາມເປັນຈິງທີ່ໜ້າເປັນຫ່ວງ, ເຊິ່ງຮຽກຮ້ອງໃຫ້ເອົາໃຈໃສ່ຢ່າງຮີບດ່ວນ. ການສຳຫຼວດແຫ່ງຊາດຄາດຄະເນວ່າ ສປປ ລາວ ມີພົນລະເມືອງທີ່ມີຄວາມພິການອາຍຸ 5 ປີຂຶ້ນໄປ ເທົ່າກັບ 2.77 ສ່ວນຮ້ອຍຂອງພົນລະເມືອງທັງໝົດ, ໂດຍມີໄວໜຸ່ມກວມເອົາເປັນສ່ວນໃຫຍ່ຂອງກຸ່ມປະຊາກອນນີ້. ນອກຈາກນັ້ນ, ວຽກງານຄົ້ນຄວ້າທີ່ຈຳ ທີ່ຈັດທຳໂດຍສະຖາບັນສາທາລະນະສຸກສາດ ແລະ ການແພດເຂດຮ້ອນໃນປີ 2024 ໄດ້ເປີດເຜີຍໃຫ້ເຫັນອຸປະສັກທີ່ສຳຄັນຕໍ່ການເຂົ້າເຖິງການບໍລິການພື້ນຖານຂອງເດັກ ແລະ ໄວໜຸ່ມລາວທີ່ມີຄວາມພິການ. ການສຶກສາສະແດງໃຫ້ເຫັນວ່າ 53% ບໍ່ໄດ້ເຂົ້າໂຮງຮຽນຕາມເກນອາຍຸທີ່ເໝາະສົມ, 56% ຂາດເຂີນ ຂາດການເຂົ້າເຖິງບໍລິການດ້ານສຸຂະພາບທີ່ຈຳເປັນ. ນີ້ແມ່ນບໍ່ພຽງແຕ່ສະຖິຕິທີ່ເປັນນາມະທຳ, ແຕ່ມັນໄດ້ສະແດງໃຫ້ເຫັນວ່າຍັງມີຊາວໜຸ່ມຫຼາຍພັນຄົນທີ່ມີທ່າແຮງທີ່ຍັງບໍ່ທັນໄດ້ຮັບການຮອງຮັບ, ສຽງຂອງພວກເຂົາທີ່ຍັງບໍ່ມີໃຜໄດ້ຍິນ ແລະ ສິດທິຂອງພວກເຂົາໃນການເຂົ້າເຖິງການສຸຂະອະນາໄມ, ການສຶກສາ ແລະ ການມີສ່ວນຮ່ວມໃນສັງຄົມ ຍັງເຕັມທີ່ຍັງບໍ່ທັນໄດ້ຮັບການຕອບສະໜອງ. ໄປທີ່ງານເປີດໂຕລະບົບແພນເຄັກລາວ ແລະ ຮ່ວມເຊັນ MOA ຍົກລະດັບທຸລະກິດສູ່ສາກົນ ລະຫວ່າງບໍລິສັດ ບລູເບີ ຄອນເທັກ ແລະ ບໍລິສັດ ຮຸ່ງອະລຸນຂົນສົ່ງດ່ວນ. ໃນວັນທີ 8 ພະຈິກ 2025 ບໍລິສັດ ບລູເບີ ຄອນເນັກ ໄດ້ຈັດງານເປີດໂຕລະບົບແພນເຄັກລາວຢ່າງເປັນທາງການທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ພ້ອມທັງເຊັນບົດບັນທຶກຄວາມເຂົ້າໃຈ MOA ຮ່ວມກັບບໍລິສັດ ຮຸ່ງອະລຸນຂົນສົ່ງດ່ວນ, ເຊິ່ງເປັນການຢັ້ງຢືນເຖິງການເຕີບໂຕ ແລະ ການກ້າວເຂົ້າສູ່ມາດຕະຖານສາກົນ. ງານດັ່ງກ່າວໄດ້ຈັດຂຶ້ນດ້ວຍບັນຍາກາດທີ່ຄຶກຄື້ນ ແລະ ມີແຂກເຂົ້າຮ່ວມຢ່າງຫຼວງຫຼາຍ, ໂດຍມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ປະສິດທິເດດ ຫຼວງວິໄລ ຮອງຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສີສະຫວັນ ມາຍົງເຊິນ ປະທານກຸ່ມບໍລິສັດ, ຜູ້ອຳນວຍການໃຫຍ່ບໍລິສັດ ຮຸ່ງອະລຸນໂລຈິສຕິກຈຳກັດ ແລະ ທ່ານ ຫວງຫຼົງ ຮອງປະທານແພນເຄັກຫວຽດນາມເຂົ້າຮ່ວມ. ທ່ານ ບູລັກ ນັນທະສອນ ປະທານບໍລິສັດ ບລູເບີ ຄອນເນັກ ແພນເຄັກລາວ ໄດ້ເປັນຜູ້ຕາງໜ້າຂຶ້ນເປີດນຳໃຊ້ລະບົບແພນເຄັກລາວຢ່າງເປັນທາງການ, ເຊິ່ງເປັນການໝາຍເຖິງການຍົກລະດັບການບໍລິການໃຫ້ທັນສະໄໝ ແລະ ມີປະສິດທິພາບຫຼາຍຂຶ້ນ, ພ້ອມທັງໄດ້ຮ່ວມລົງນາມການເຊັນບົດບັນທຶກຄວາມເຂົ້າໃຈ MOA ລະຫວ່າງແພນເຄັກລາວ ແລະ ບໍລິສັດ ຮຸ່ງອະລຸນຂົນສົ່ງດ່ວນ ເພື່ອສານຕໍ່ຄວາມເຂັ້ມແຂງທາງດ້ານທຸລະກິດ ແລະ ການຕະຫຼາດອອນລາຍ, ຊ່ວຍຍົກລະດັບການຂົນສົ່ງຂອງຮຸ່ງອະລຸນໃຫ້ສູ່ສາກົນຫຼາຍຂຶ້ນ. ລະບົບແພນເຄັກໄດ້ຮວບຮວມເອົາການແຊັດໃນທຸກຊ່ອງທາງເຂົ້າມາຕອບຢູ່ໃນໜ້າດຽວ ເຊັ່ນ ເຟສບຸກ, ຕິກຕັອກ, ວັອດແອັບ, ລາຍ, ຊາໂລ ແລະ ອື່ນໆ, ເຊິ່ງສາມາດຈັດລະບົບໃນຫ້ອງແຊັດ, ຕິດຕາມແອດມິນ, ຕິດຕາມສະຖິຕິຂໍ້ຄວາມ ແລະ ອ່ານຄ່າແອັດໂຄສະນາ. ໃນຕອນທ້າຍຂອງງານຍັງມີພິທີມອບລາງວັນແພນເຄັກ Rising Star ເພື່ອເປັນການຍ້ອງຍໍຊົມເຊີຍຜູ້ທີ່ມີຜົນງານດີເດັ່ນໃຫ້ກັບບັນດາຮ້ານທີ່ມີຍອດຂາຍສູງສຸດ. ການຈັດງານຄັ້ງນີ້ຖືເປັນບາດກ້າວສຳຄັນຂອງແພນເຄັກລາວໃນການສ້າງເຄືອຂ່າຍທີ່ເຂັ້ມແຂງ, ຍົກລະດັບມາດຕະຖານການບໍລິການ ແລະ ກ້າວໄປສູ່ການເປັນຜູ້ນຳຕະຫຼາດພາຍໃນ ແລະ ພາກພື້ນຢ່າງໝັ້ນຄົງ. SCG ມອບທຶນການສຶກສາພາຍໃຕ້ໂຄງການ SCG Shining the Dream 2025 ເຊິ່ງໄດ້ຈັດຂຶ້ນຢູ່ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໄດ້ຈັດມາເປັນຕໍ່ເນື່ອງເປັນປີທີ 14. ເພື່ອສົ່ງເສີມໂອກາດທາງດ້ານການສຶກສາ, ສ້າງແຮງບັນດານໃຈໃຫ້ແກ່ເຍົາວະຊົນຮັກສາສິ່ງແວດລ້ອມ, ໃນວັນທີ 10 ພະຈິກ 2025 ນີ້ ທີ່ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບ SCG ຈັດພິທີມອບຮັບທຶນການສຶກສາພາຍໃຕ້ໂຄງການ SCG Sharing the Dream 2025 ເພື່ອສະໜັບສະໜູນເຍົາວະຊົນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີໂອກາດທາງດ້ານການສຶກສາ ແລະ ເຕີບໃຫຍ່ເປັນພົນລະເມືອງຮຸ່ນໃໝ່ທີ່ມີຄວາມຮູ້, ຄວາມມຸ່ງໝັ້ນ ແລະ ຈິດສຳນຶກທາງດ້ານສິ່ງແວດລ້ອມ ພາຍໃຕ້ແນວຄວາມຄິດ Green Generation. ໂຄງການ SCG Sharing the Dream ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ດຳເນີນການມາຢ່າງຕໍ່ເນື່ອງເປັນປີທີ 14 ໂດຍ SCG ໄດ້ມອບທຶນການສຶກສາໄປແລ້ວຈຳນວນ 2,583 ທຶນ, ເຊິ່ງໃນປີນີ້ SCG ກໍໄດ້ມອບທຶນການສຶກສາຈຳນວນ 125 ທຶນ ໃຫ້ແກ່ນັກຮຽນ ແລະ ນັກສຶກສາທົ່ວປະເທດ. ໂດຍແບ່ງເປັນ 80 ທຶນສຳລັບລະດັບນັກຮຽນມັດທະຍົມຕອນປາຍທົ່ວນະຄອນຫຼວງວຽງຈັນ, 30 ທຶນສຳລັບນັກຮຽນມັດທະຍົມຕອນປາຍໃນແຂວງຄຳມ່ວນ ແລະ 15 ທຶນສຳລັບນັກສຶກສາລະດັບມະຫາວິທະຍາໄລທົ່ວປະເທດ, ເພື່ອສົ່ງເສີມໃຫ້ເຍົາວະຊົນທີ່ມີສັກກະຍະພາບແຕ່ຂາດເຂີນທຶນຮອນ ໄດ້ມີໂອກາດໃນການພັດທະນາຄວາມຮູ້ ແລະ ເສີມສ້າງຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ. ພິທີມອບທຶນການສຶກສາດັ່ງກ່າວນີ້ ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ຈິລັນຍາ ພິລານົນ ອຸປະທູດສະຖານເອກອັກຄະລັດຖະທູດໄທ, ທ່ານ ປໍລະເມດ ນິສາກອນເສນ ຜູ້ຊ່ວຍຜູ້ຈັດການໃຫຍ່ການບໍລິຫານກາງ SCG. ພ້ອມດ້ວຍຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ນ້ອງຮູ້ສຶກດີໃຈຫຼາຍ ແລະ ກໍພູມໃຈໃນຕົວເອງທີ່ສາມາດຮັບທຶນນີ້ໄດ້. ນ້ອງໄດ້ຂຽນກ່ຽວກັບຄວາມໃຝ່ຝັນໃນອະນາຄົດຂອງນ້ອງ, ໃນອາຊີບຂອງນ້ອງວ່ານ້ອງຢາກເປັນຫຍັງ. ອາຊີບໃນຝັນຂອງນ້ອງກໍຄື ນ້ອງຢາກເປັນລ່າມແປພາສາ, ຢາກໃຫ້ທຸກຄົນໄດ້ເຂົ້າໃຈກັນ, ໄດ້ແບບສື່ສານກັນເຂົ້າໃຈໄດ້ຢ່າງຖືກຕ້ອງ. ນ້ອງຮູ້ສຶກດີໃຈທີ່ໄດ້ມີໂຄງການນີ້ເກີດຂຶ້ນມາ, ເພາະວ່າໄດ້ແບບແບ່ງປັນຄວາມຝັນ, ໄດ້ຊ່ວຍເຫຼືອສະໜັບສະໜູນໃຫ້ນັກສຶກສາ, ນັກຮຽນ ໄດ້ມີໂອກາດໄດ້ສືບຕໍ່ຮ່ຳຮຽນ ແລະ ສຶກສາ. ຮູ້ສຶກປາບປື້ມດີໃຈ ແລະ ຂໍຂອບໃຈໄປທາງບໍລິສັດ SCG ທີ່ແບ່ງປັນຄວາມຝັນໃຫ້ພວກນ້ອງໄດ້ຕໍ່ອະນາຄົດໃຫ້ກັບພວກນ້ອງໃນອະນາຄົດ. ນ້ອງຂຽນກ່ຽວກັບໂຄງການຊ່ວຍເຫຼືອ ເປັນທະນາຍຄວາມ ໄດ້ຊ່ວຍເຫຼືອຜູ້ຄົນທີ່ດ້ອຍໂອກາດ ໄດ້ເຂົ້າເຖິງສັງຄົມໄດ້ງ່າຍຂຶ້ນ. ຢາກຊວນໝູ່ເພື່ອນທຸກຄົນໃຫ້ຕັ້ງໃຈສຶກສາຄົ້ນຄວ້າຮ່ຳຮຽນ ຂໍທຶນຈາກໂຄງການ SCG ຊ່ວຍໃຫ້ແບ່ງເບົາພາລະການຮຽນໄດ້ຫຼາຍຂຶ້ນ. ທ່ານ ປໍລະເມດ ນິສາກອນເສນ ຜູ້ຊ່ວຍຜູ້ຈັດການໃຫຍ່ການບໍລິຫານກາງ SCG ໄດ້ກ່າວວ່າ SCG ເຊື່ອໝັ້ນວ່າເຍົາວະຊົນທຸກຄົນໃນໂຄງການນີ້ມີຄວາມມຸ່ງໝັ້ນທີ່ຈະສ້າງຄວາມຝັນ ແລະ ອະນາຄົດຂອງຕົນເອງ ແລະ ເປັນກຳລັງສຳຄັນໃນການຂັບເຄື່ອນປະເທດສູ່ຄວາມຍືນຍົງ, ສອດຄ່ອງກັບແນວຄິດ Inclusive Society ຂອງ SCG ທີ່ມຸ່ງໝັ້ນໃຫ້ທຸກຄົນເຕີບໂຕໄປດ້ວຍກັນຢ່າງຍືນຍົງ. SCG ພາກພູມໃຈທີ່ໄດ້ເປັນສ່ວນຮ່ວມໃນການມອບໂອກາດທາງດ້ານການສຶກສາ, ພ້ອມດ້ວຍການຈຸດປະກາຍໃຫ້ແກ່ເຍົາວະຊົນເກີດຄວາມຮູ້ສຶກມີສ່ວນຮ່ວມໃນການພັດທະນາສັງຄົມ ແລະ ສິ່ງແວດລ້ອມ. ໃນໂອກາດດັ່ງກ່າວນີ້, ທ່ານກໍຍັງໄດ້ຂໍຂອບໃຈກັບທາງທຸກພາກສ່ວນທີ່ໄດ້ເປັນກຳລັງສຳຄັນໃນການດຳເນີນໂຄງການນີ້ຈົນປະສົບຜົນສຳເລັດອີກຄັ້ງ. ທັງນີ້, ໂຄງການ SCG Sharing the Dream ກໍເປັນໜຶ່ງໃນໂຄງການພັດທະນາສັກກະຍະພາບເຍົາວະຊົນໃນພູມິພາກອາຊີຂອງ SCG ເຊິ່ງໄດ້ດຳເນີນການມາພາຍໃນຫ້າປະເທດ ໄດ້ແກ່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫວຽດນາມ, ອິນໂດເນເຊຍ, ຟີລິບປິນ ແລະ ກຳປູເຈຍ. ໂດຍຕະຫຼອດໄລຍະເວລາກວ່າ 112 ປີ, SCG ໄດ້ດຳເນີນທຸລະກິດຄວບຄູ່ກັບການພັດທະນາສັງຄົມ ແລະ ສິ່ງແວດລ້ອມ. ໂຄງການນີ້ຈຶ່ງເປັນໜຶ່ງໃນພາລະກິດສຳຄັນໃນການສ້າງເຍົາວະຊົນລຸ້ນໃໝ່ ໃຫ້ນຳເອົາຄວາມຮູ້ຄວາມສາມາດໄປພັດທະນາຊຸມຊົນ, ສັງຄົມ ແລະ ປະເທດຊາດໃຫ້ເຕີບໃຫຍ່ຢ່າງຍືນຍົງຕໍ່ໄປ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ.